ເມືອງສັງທອງ ນະຄອນຫຼວງວຽງຈັນ ຈັດພິທີປູກຕົ້ນໄມ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ 2025 ໃນເນື້ອທີ່ 2 ເຮັກຕາ ແລະ ມີເບ້ຍໄມ້ທີ່ນຳມາປູກທັງໝົດ 1,950 ເບ້ຍໄມ້. ພິທີດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າວັນທີ 6 ມິຖຸນາ 2025 ເຊິ່ງມີທ່ານ ຄຳສວຍ ອຸ່ນດາລາ ເລຂາພັກເມືອງ ເມືອງສັງທອງ, ທ່ານ ສັງວອນ ພິມມະສອນ ຮັກສາການເຈົ້າເມືອງ ເມືອງສັງທອງ, ມີບັນດາຜູ້ຕາງໜ້າອົງການຈັດຕັ້ງຕ່າງໆ, ຜູ້ໃຫ້ການສະໜັບສະໜູນ ແລະ ປະຊາຊົນເມືອງສັງທອງເຂົ້າຮ່ວມ. ທ່ານ ສົມເດດ ບຸບຜາຄຳ ຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງສັງທອງໄດ້ກ່າວວ່າ, ສະເພາະປີ 2024 ພາກລັດເມືອງສັງທອງໄດ້ປູກຕົ້ນໄມ້ໃສ່ສະຖານທີ່ສຳຄັນຫ້ອງການ, ເຂດປ່າຊຸດໂຊມ ແລະ ປ່າສັກສິດຂອງບ້ານ, ປູກປະດັບຕາມແຄມທາງເສັ້ນທາງເລກທີ 11 ແລະ ເສັ້ນທາງຫຼັກຂອງເມືອງ, ມີເນື້ອທີ່ 100 ກວ່າເຮັກຕາ, ນຳໃຊ້ເບ້ຍໄມ້ຈຳນວນ 100,000 ກວ່າເບ້ຍ, ເປັນຊະນິດໄມ້ແຕ້ຂ່າ, ໄມ້ດູ່, ໄມ້ຍາງ, ໄມ້ໃຫ້ໝາກ ແລະ ໄມ້ປະດັບ, ເຊິ່ງໄດ້ຮັບການສະໜັບສະໜູນເບ້ຍໄມ້ຈາກໂຄງການອາໂຟໂກ ສາທາລະນະລັດເກົາຫຼີ, ສ່ວນໂຄງການຄາຣິຕັສ ກໍໄດ້ໃຫ້ສະໜັບສະໜູນໄມ້ປະດັບປູກຕາມແຄມທາງຫຼວງ ແລະ ເສັ້ນທາງຫຼັກຂອງເມືອງສັງທອງ ໃນໄລຍະ 4 ກິໂລແມັດ ຈຳນວນ 800 ຕົ້ນ. ສຳລັບພາກເອກະຊົນ ສົ່ງເສີມໃຫ້ປະຊາຊົນປູກຕົ້ນຢາງພາລາ ແລະ ໄມ້ອຸດສາຫະກຳຕື່ມອີກ. ອີງໃສ່ມະຕິກອງປະຊຸມໃຫຍ່ຂອງອົງຄະນະພັກເມືອງສັງທອງຄັ້ງທີ 6 ຖືວ່າໃນແຜນພັດທະນາເສດຖະກິດສັງຄົມ ຖືວ່າເມືອງສັງທອງພວກເຮົາໄດ້ຈັດພິທີປູກຕົ້ນໄມ້ໃນວັນປູກຕົ້ນໄມ້ແຫ່ງຊາດຢູ່ບ້ານໄພລາດເນາະ ຖືວ່າມີຄວາມໝາຍຄວາມສຳຄັນ ເນື່ອງຈາກວ່າເມືອງສັງທອງພວກເຮົາເນາະ ມີປ່າໄມ້ປົກຫຸ້ມໄດ້ກວມ 70 ເປີເຊັນເນາະ ກໍເນື່ອງຈາກວ່າຢູ່ໃນກົດໝາຍປ່າໄມ້ເນາະ ວັນປູກຕົ້ນໄມ້ແຫ່ງຊາດມີຄວາມໝາຍຄວາມສຳຄັນ ເນື່ອງໃນໂອກາດທີ່ວ່າເມືອງສັງທອງພວກເຮົາຈັດຕັ້ງປະຕິບັດ ຫຼືວ່າເປີດກອງປະຊຸມໃຫຍ່ຂອງເມືອງສຳເລັດ. ດັ່ງນັ້ນ ມື້ນີ້ທາງຫ້ອງການກະສິກຳປ່າໄມ້ ຮ່ວມກັບອົງການປົກຄອງເມືອງ ແລະ ບ້ານໄພລາດ ອົງການເຮວິຕັດ ໄດ້ຖືວ່າໄດ້ມາຈັດພິທີປູກໄມ້ໃນບ້ານໄພລາດເນາະ ຖືວ່າມື້ນີ້ຖືວ່າມີເບ້ຍໄມ້ຊະນິດໄມ້ແຕ້ຂ່າ ໄມ້ປະດັບ ແລ້ວກໍໄມ້ຍາງເນາະ ຖືວ່າຊິປູກໃສ່ດິນລວມຂອງບ້ານ ເພື່ອຟື້ນຟູປ່າໃຫ້ເປັນປ່າເນາະ. ດັ່ງນັ້ນ ນອກຈາກນີ້ແລ້ວ ທາງເມືອງພວກເຮົາກໍໄດ້ຮ່ວມກັບຄະນະປ່າໄມ້ໄດ້ຈັດພິທີປູກຕົ້ນໄມ້ຢູ່ບ້ານໄຮໃຕ້ ຈຳນວນ 15 ເຮັກຕາເນາະ ຈຳນວນ 4,000 ເບ້ຍ ຖືວ່າສຳເລັດໄປຫວ່າງວັນທີ 4 ຫັ້ນເນາະ. ດັ່ງນັ້ນ ແຜນການຕໍ່ໜ້າຖືວ່າທາງເມືອງພວກເຮົາຊິໄດ້ຊຸກຍູ້ປະຊາຊົນໃນການຜະລິດເບ້ຍໄມ້ໃຫ້ໄດ້ 500,000 ເບ້ຍເນາະ 500,000 ກວ່າເບ້ຍ ເພື່ອປູກໃນຂອບເຂດດິນຂອງຕົວເອງ ແລ້ວກໍປູກຢາງພາລານຳເນາະ. ດັ່ງນັ້ນ ອີງຕາມແຜນພັດທະນາເສດຖະກິດຂອງສັງຄົມຂອງເມືອງພວກເຮົາ ແລ້ວກໍອີງໃສ່ກົດໝາຍເນາະ ຖືວ່າເມືອງສັງທອງພວກເຮົາໃຫ້ປູກໃຫ້ໄດ້ ຄົນໜຶ່ງໃຫ້ໄດ້ສອງຕົ້ນຕໍ່ປີຕໍ່ຄົນເນາະ. ຫຼັງຈາກເຮົາປູກແລ້ວເນາະ ຊິໄດ້ມອບໃຫ້ປະຊາຊົນຫັ້ນເນາະ ປະຊາຊົນໃນບ້ານໂຄງການ ເພື່ອໄດ້ຊຸກຍູ້ ຫຼືວ່າປະຊາຊົນເປັນຜູ້ບົວລະບັດຮັກສາເນາະ ບົວລະບັດຮັກສາ. ການປູກໄມ້ໃນຄັ້ງນີ້ມີເນື້ອທີ່ 2 ເຮັກຕາ ແລະ ມີເບ້ຍໄມ້ທັງໝົດ 1,950 ເບ້ຍ, ເຊິ່ງເປັນຊະນິດໄມ້ອຸດສາຫະກຳ ແລະ ໄມ້ປະດັບ, ເພື່ອເປັນການສ້າງຂະບວນການຄຳນັບຮັບຕ້ອນວັນສຳຄັນຂອງຊາດ ແລະ ເປັນການຮັກສາສະພາບແວດລ້ອມໃຫ້ມີຄວາມອຸດົມສົມບູນ, ເຮັດໃຫ້ມີເປີເຊັນປົກຫຸ້ມຂອງປ່າໄມ້ເພີ່ມຂຶ້ນທຸກປີ ແລະ ຟື້ນຟູປ່າໃຫ້ມີຕົ້ນໄມ້ຂຽວສົດງົດງາມ. ແຜນການຕໍ່ໜ້າເມືອງສັງທອງຈະສົມທົບກັບອົງການປົກຄອງບ້ານຕ່າງໆ ແລະ ໂຄງການເຮວິຕັສ ຈະໄດ້ປູກໄມ້ຟື້ນຟູປ່າຢູ່ໃນດິນຂອງລັດຄຸ້ມຄອງ ແລະ ຈະຊຸກຍູ້ສົ່ງເສີມບຸກຄົນ ແລະ ນິຕິບຸກຄົນເຂົ້າຮ່ວມໃນວຽກງານປູກຕົ້ນໄມ້ໃຫ້ໄດ້ຕາມເປົ້າໝາຍທີ່ວາງໄວ້.